ກາບສະບາຍດີກັນເບິດສູ່ຜູ້ສູ່ຄົນ, ຕອນນີ້ເຮົາກໍຢູ່ແຖວເຂດເສັ້ນທາງເຂດບ້ານໂຊກນ້ອຍ. ມື້ນີ້ກໍຊິພາທຸກຄົນມຸ່ງໜ້າໄປທາງພຸ້ນແຫຼະ ເສັ້ນທາງເຂດເສດຖະກິດພິເສດກວມລວມໄຊເສດຖາເນາະ. ແລະ ຕອນນີ້ເຮົາກໍມາຮອດແຖວທາງໜ້າໂຮງແຮມທີ່ກຳລັງສ້າງໃໝ່ໃນເຂດນີ້ທຸກຄົນ. ໜ້າຈະເປັນໂຮງແຮມທີ່ວ່ານັກທຸລະກິດຊາວຈີນເນາະມາລົງທຶນ, ເຊິ່ງວ່າເຮົາຈະເຫັນວ່າປ້າຍນີ້ສ່ວນໃຫຍ່ຈະເປັນໂຄງການເປັນພາສາຈີນເນາະ. ຖືວ່າເສັ້ນທາງນີ້ກະເປັນເສັ້ນທາງເບຕົງເສີມເຫຼັກທຸກຄົນ, ເຊິ່ງວ່າເພິ່ນເປີດນຳໃຊ້ໄດ້ປະມານ 10 ກວ່າປີລະ ສຳລັບເສັ້ນທາງນີ້ເນາະ. ເປັນເສັ້ນທາງທີ່ວ່າຕັດຈາກເຂດບ້ານໂຊກນ້ອຍເນາະ ຕັດຂຶ້ນໄປໃສ່ເສັ້ນທາງ 450 ປີ ແລ້ວກະຕັດຂຶ້ນໄປໃສ່ເສັ້ນທາງທີ່ວ່າສອດອອກຫຼັກ 21 ທຸກຄົນ. ສາມາດທີ່ຈະເດີນທາງໄປຂົວມິດຕະພາບໄດ້ເນາະ. ຖ້າວ່າເຮົາອອກຈາກເສັ້ນທາງນີ້ແລ້ວ ລ້ຽວຂວາໄປໃສ່ເສັ້ນທາງ 450 ປີທຸກຄົນ. ມື້ນີ້ກະຖືວ່າອາກາດຂ້ອນຂ້າງເຢັນເນາະ, ຂ້ອນຂ້າງເຢັນຈົນໜາວເລີຍ ແລະກະລົມແຮງຫຼາຍ. ເຊິ່ງວ່າບ່າວແມນໄຊກະຖ່າຍຄລິບໃນບ່ອນນີ້ເນາະ ກະບັນຍາຍໄປ ກະເລີຍກັບມາຟັງຄືນ ໂອ້ຍ ບໍ່ມີສຽງເລີຍທຸກຄົນ ມີແຕ່ສຽງລົມເຂົ້າ. ກະເລີຍໄດ້ມາບັນຍາຍຄືນໃຫ້ທຸກຄົນໄດ້ຮັບຊົມຮັບຟັງກັນ. ຕອນນີ້ເຮົາກະມາຮອດທີ່ເສັ້ນທາງລົດໄຟລາວຈີນທີ່ວ່າຕັດຜ່ານ, ເຊິ່ງວ່າຂວາມືເຮົາ ເຮົາກະຊິເຫັນວ່າມີຮ້ານນ້ອຍຂາຍຜັກໝາກໄມ້ຕ່າງໆ ເຊິ່ງວ່າເປັນຮ້ານປະຊາຊົນທີ່ວ່າເພິ່ນມາຂາຍເນາະ. ແລະ ເສັ້ນທາງນີ້ເຮົາກະຊິເຫັນວ່າມີຫຼາຍໆຢ່າງທີ່ວ່າເລີ່ມມາຕັ້ງ, ບໍ່ວ່າຊິເປັນເຮືອນຊານປະຊາຊົນ ຫຼືວ່າຫ້າງຮ້ານກິດຈະການນ້ອຍໆ ຈົນເຖິງກ່ຽວກັບກິດຈະການດ້ານການຂາຍເຄື່ອງວັດສະດຸກໍ່ສ້າງຕ່າງໆທຸກຄົນ. ແລ້ວກະຊິມີໂຮງງານຫຼາກຫຼາຍຢ່າງ, ມີໂຮງງານຊີແພັກ, ໂຮງງານອາລູຊິງຕ່າງໆ ທີ່ວ່າມາຕັ້ງໃນເສັ້ນທາງເຂດນີ້ເນາະທຸກຄົນ. ເຊິ່ງວ່າສ່ວນໃຫຍ່ກະຊິເປັນນັກທຸລະກິດຊາວຈີນທີ່ວ່າມາຈັບຈອງພື້ນທີ່ໃນເຂດນີ້ ແລະ ທາງໜ້າເຮົາກະຊິເປັນສີ່ແຍກເນາະ, ເປັນສີ່ແຍກທີ່ວ່າເປັນເສັ້ນທາງທີ່ວ່າຕັດຈາກຫຼັກ 21 ເນາະ. ປາຍທາງຂອງເສັ້ນທາງນີ້ກະຖືວ່າຕັດໄປໃສ່ເສັ້ນທາງ 450 ປີ, ແຕ່ວ່າເຮົາກະມຸ່ງໜ້າຊື່ເຂົ້າມານີ້ເນາະ ກະຄືເສັ້ນທາງເຂດເສດຖະກິດພິເສດເນາະ, ເຂດເສດຖະກິດກວມລວມໄຊເສດຖາ. ເຊິ່ງວ່າເສັ້ນທາງນີ້ກະຊິເປັນເສັ້ນທາງທີ່ວ່າຂ້ອນຂ້າງດີເລີຍ, ລຽບ ແລ້ວກະທັງສອງຂ້າງທາງກະເລີ່ມມີຫຼາຍໆຢ່າງທີ່ວ່າເຂົ້າມາເນາະ, ເນື່ອງຈາກວ່າເຂດນີ້ກະເລີ່ມເປັນຈຸດທີ່ວ່າເສດຖະກິດເນາະ ທີ່ວ່າມີຜູ້ຄົນທີ່ວ່າຫຍັບຍ້າຍເຂົ້າມາ, ກະຊິມີທັງຫ້າງຮ້ານບັນເທີງ, ຫ້ອງແຖວ ແລະ ບາງສ່ວນກະຍັງເປັນສວນ ແລ້ວກະທົ່ງນາເນາະ, ສອງກ້ຳທາງທີ່ເຮົາເຫັນນີ້ກະ ລົດກະຊິຂ້ອນຂ້າງແລ່ນໄວທຸກຄົນ ເນື່ອງຈາກວ່າເສັ້ນທາງດີ ເສັ້ນທາງລຽບບ່ອນນີ້. ຖືວ່າເປັນອີກເຂດໜຶ່ງເນາະ ທີ່ວ່າບໍ່ໄກຈາກຕົວເມືອງ, ຫ່າງຈາກທາດຫຼວງນີ້ກະໜ້າຈະປະມານ 18 19 ກິໂລນີ້ແຫຼະທຸກຄົນ. ເຊິ່ງວ່າມື້ນີ້ບ່າວແມນໄຊກະມາ ກະຖືວ່າຊິໄປວຽກເນາະ ກະເລີຍໄດ້ຜ່ານມາທາງນີ້ ກະເລີຍຖືໂອກາດຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ. ນີ້ກະຖືວ່າເປັນ ຄັ້ງທີສອງຂອງປີນີ້ແຫຼະເນາະ ທີ່ວ່າໄດ້ເຂົ້າມານີ້. ຖືວ່າຢູ່ໃນວຽງຈັນນີ້ກະຖ່າຍຊ້ຳໆກັນທຸກຄົນ ເນື່ອງຈາກວ່າກະບໍ່ມີຫຍັງຫຼາຍເນາະ ກະໄດ້ພາທຸກຄົນເບິ່ງຊ້ຳໆກັນ. ນີ້ກະຖືວ່າໃກ້ເຂດທາງເຂົ້າແລ້ວທຸກຄົນ ເຂດປະຕູໂຂງທາງເຂົ້າສູ່ເຂດອຸດສາຫະກຳແຫຼະເນາະ. ກະຊິມີຮ້ານບັນເທີງ ຮ້ານເບຍຕ່າງໆ ທີ່ວ່າເຂົາເຈົ້າມາຕັ້ງໃນເຂດນີ້ເນາະ ກະຊິມີທັງຮ້ານອາຫານຕ່າງໆ. ລູກຄ້າກະຊິມີທັງຊາວລາວ ຊາວຈີນເນາະ ແຕ່ວ່າສ່ວນໃຫຍ່ກະຊິເປັນຊາວຈີນທຸກຄົນ ທີ່ວ່າເປັນລູກຄ້າໃນເຂດນີ້ ເພາະວ່າໃນເຂດນີ້ກະຊິເປັນເຂດອຸດສາຫະກຳທີ່ວ່າຊາວຈີນທີ່ວ່າມາລົງທຶນເນາະ ເປັນເຈົ້າຂອງໂຮງຈັກໂຮງງານຕ່າງໆ ໂຮງງານໃຫຍ່ໆ ກະຖືວ່າຊິມີຄົບເນາະ ທັງໂຮງງານກົນຈັກໜັກ ແລ້ວກະໂຮງງານປະເພດເຄື່ອງອີເລັກໂທນິກບາງຢ່າງເນາະ ທີ່ວ່າເພິ່ນເລີ່ມທຳການຜະລິດແລ້ວໃນເຂດນີ້. ແລະ ຄົນລາວກໍຖືວ່າເຂົ້າມາເຮັດວຽກຢູ່ໃນເຂດນີ້ກໍຄ່ອນຂ້າງວ່າຫຼາຍເຕີບ ບໍ່ຕ່ຳກວ່າ 3-4 ພັນຄົນເນາະ ແລະ ເງິນເດືອນກໍຄ່ອນຂ້າງວ່າສູງເນາະ ເງິນເດືອນກໍຖືວ່າສູງກວ່າຢູ່ໃນເຂດນອກ ເພາະວ່າເງິນເດືອນກໍຊິປະມານຢູ່ 4-5 ລ້ານເລີຍເນາະ ສຳລັບການມາເຮັດວຽກໃນໂຮງງານໃນເຂດນີ້. ເພາະວ່າຖ້າເປັນໂຮງງານກ່ຽວກັບຕັດຫຍິບຕ່າງໆນີ້ ກະເງິນເດືອນກະບໍ່ຄ່ອຍສູງປານໃດ ກະປະມານຢູ່ 3-4 ລ້ານທຸກຄົນ ແຕ່ວ່າຢູ່ນີ້ກະສ່ວນໃຫຍ່ກະຊິປະມານ 5 ລ້ານເນາະ 5 ລ້ານ ຢູ່ໃນເຂດນີ້ ຖືວ່າ 5 ລ້ານຫາ 7 ລ້ານ ຈາກທີ່ເຮົາເຫັນຫຼາຍໆຄົນທີ່ເຄີຍເລົ່າເນາະ ທີ່ເຂົ້າມາເຮັດວຽກໃນນີ້. ມື້ນີ້ກະລ້ຽວຂວາເຂົ້າມາທາງຊອຍນີ້ທຸກຄົນ ຖືວ່າເປັນອີກຊອຍທີ່ວ່າບ່າວແມນໄຊເຂົ້າມາແຕ່ລະເທື່ອກະບໍ່ໄດ້ແວ່ເຂົ້າມາທາງຊອຍນີ້ເນາະ ສ່ວນໃຫຍ່ກະຊິໄປຊື່ເລີຍ ຂຶ້ນໄປທາງນັ້ນແລ້ວກະອ້ອມລ້ຽວຊ້າຍ. ແຕ່ມື້ນີ້ກະເຂົ້າມາຊອຍນີ້ກະຖືວ່າໄດ້ເຫັນໂຮງງານທີ່ວ່າກຳລັງກໍ່ສ້າງ ແລ້ວກະເປີດແດ່ແລ້ວເນາະ. ຖືວ່າໃນເຂດນີ້ເປັນເຂດສະເພາະອຸດສາຫະກຳ ໂຮງງານໃຫຍ່ໆເລີຍໃນເຂດນີ້ ຈະມີຫຼາຍໆຢ່າງທີ່ວ່າກຳລັງທັງດຳເນີນການຜະລິດແລ້ວ ແລ້ວກະບາງໂຮງງານກະກຳລັງກໍ່ສ້າງ. ນີ້ຄືທາງໜ້າເຮົານີ້ກະໜ້າຈະທຳການຜະລິດໄດ້ຫຼາຍປີເຕີບແລ້ວ ເບິ່ງຈາກສະພາບຂອງໂຮງງານນີ້ເນາະ. ຖືວ່າມີແຕ່ໂຮງງານໃຫຍ່ໆເລີຍ. ແຕ່ລະໂຮງງານນີ້ມີພື້ນທີ່ບໍ່ຕ່ຳກວ່າ 2-3 ເຮັກຕາເນາະ ສະເພາະໂຮງງານໜຶ່ງນີ້. ຂວາມືເຮົາກໍຊິເປັນຈຸດເຂດຕຶກທີ່ວ່າເປັນບໍລິສັດໃຫຍ່ໆເນາະ ຢ່າງເຊັ່ນ ບໍລິສັດລົດໄຟລາວຈີນ ທີ່ວ່າຕັ້ງຢູ່ທີ່ເຮົາເຫັນຫວ່າງກີ້ຫັ້ນເນາະ. ແລະ ຂວາມືເຮົານີ້ກະຊິເປັນເຂດຄ່ອນຂ້າງວ່າຄ້າຍໆກັບເຂົາເຈົ້າຈະເຮັດແບບວ່າເປັນແບບສວນສາທາລະນະໄວ້ຜ່ອນຄາຍສຳລັບຜູ້ທີ່ເຮັດວຽກເຮັດງານຢູ່ໃນນີ້ເນາະ. ແຕ່ວ່າກະເບິ່ງຈາກຮູບຮ່າງແລ້ວກະຍັງບໍ່ທັນໄດ້ສົມບູນເນາະ ເນື່ອງຈາກວ່າຊ່ວງໂຄວິດເນາະ ຫຼາຍໆຢ່າງ ໂຄງການຫຼາຍໆຢ່າງກະຖືວ່າຢຸດສະງັກໄປ. ແຕ່ວ່າຕອນນີ້ກະຖືວ່າເລີ່ມເຂົ້າມາສະຕາດກັນໃໝ່. ໃນ 2 ປີຫຼັງຈາກໂຄວິດນີ້ກະຖືວ່າມີການ ປ່ຽນແປງຫຼາຍຂຶ້ນເນາະ. ຈາກໂຄວິດນີ້ຖືວ່າໃນເຂດນີ້ກະຊຸດໂຊມໄປຫຼາຍເຕີບຄືກັນ, ແຕ່ວ່າໃນຕອນນີ້ກະເລີ່ມກັບມາຄຶກຄື້ນເນາະ, ເລີ່ມກັບມາຄຶກຄື້ນ ເນື່ອງຈາກວ່ານັກທຸລະກິດ ແລະກະໂຮງງານເລີ່ມກັບເຂົ້າມາເປີດຄືນ ແລະກະມີການມາເປີດເພີ່ມເນາະ ຢູ່ໃນເຂດນີ້. ກະຊິມີທັງນັກລົງທຶນຊາວຈີນ, ຊາວເກົາຫຼີ ແລະກະຈົນເຖິງນັກລົງທຶນຊາວລາວ ທີ່ວ່າເຂົ້າມາເຮັດທຸລະກິດໃນນີ້ເນາະ. ແຕ່ວ່າສ່ວນໃຫຍ່ກະຊິເປັນທຸລະກິດທີ່ວ່າຊາວຈີນເນາະ ທີ່ວ່າໃນເຂດນີ້ກະຊິເປັນບໍລິສັດລົດໄຟລາວຈີນ ທີ່ເຮົາເຫັນຂວາມື ແລະກະເປັນຕຶກສຳນັກງານຂອງບໍລິສັດ ເຂດນີ້ໜ້າຈະເຊື່ອມຕໍ່ກັບ ຕ່າງໆ ທີ່ວ່າມາຕັ້ງໃນເຂດນີ້. ບາງຕຶກກະຍັງບໍ່ທັນສ້າງສຳເລັດເນາະ, ບາງຕຶກກະຖືວ່າຍັງບໍ່ທັນເປີດໃຊ້. ຢ່າງທີ່ເຮົາເຫັນຕຶກຂວາມືເຮົານີ້ເນາະ, ເບິ່ງຄືສຳເລັດເນາະ, ເຮົາເບິ່ງຖືວ່າ ແຕ່ວ່າເບິ່ງເຂົ້າໄປຢູ່ໃນຊັ້ນລຸ່ມນີ້ ຖືວ່າຍັງໂລ່ງເລີຍ, ບໍ່ທັນຕົບແຕ່ງແລ້ວ. ແຕ່ວ່າເຂົ້າມາເທື່ອນີ້ກະຮູ້ສຶກວ່າມີຄວາມແຕກຕ່າງຫຼາຍຂຶ້ນເນາະ, ເລີ່ມມີຮ້ານຄ້າຕ່າງໆ ທີ່ວ່າມາເປີດຢູ່ໃນນີ້ ແລ້ວກະມີການເປີດຂາຍເຄື່ອງຂາຍຂອງ ຄ້າຍໆກັບວ່າຕະຫຼາດນັດຢູ່ໃນບ່ອນນີ້. ເນື່ອງຈາກວ່າກະຊິມີທັງພະນັກງານຊາວຈີນ ຊາວລາວເນາະ ທີ່ວ່າຢູ່ໃນນີ້ ກະສາມາດຊື້ເຄື່ອງຊື້ຂອງຢູ່ໃນເຂດໂຮງງານນີ້ໄດ້ເລີຍເນາະ. ມີທັງນ້ຳ ຜັກ ໝາກໄມ້ ເຄື່ອງຢູ່ຂອງກິນ ຄ້າຍໆວ່າຕະຫຼາດຍ່ອມນ້ອຍໆເລີຍ. ແຕ່ວ່າເບິ່ງຈາກສະພາບນີ້ເນາະ ຕໍ່ໄປນີ້ກະໜ້າຈະ ຄົນໜ້າຈະເລີ່ມໜາແໜ້ນຂຶ້ນເນາະ, ອາດຈະເປັນແບບຄ້າຍໆຊັງຈຽງ 2 ເລີຍເນາະ ໃນເຂດນີ້. ເພາະວ່າສ່ວນໃຫຍ່ມັນຈະເປັນໂຮງງານໃຫຍ່ໆ ແລ້ວກະເປັນທຸລະກິດທີ່ວ່າຊາວຈີນເນາະ ເຂົ້າມາລົງທຶນເປີດໂຮງງານ ແລ້ວກະມີບາງສ່ວນເນາະ ບາງວຽກບາງງານກະ ຄົນລາວກະຍັງບໍ່ທັນມີຄວາມສາມາດທີ່ຈະເຮັດອາຊີບ ຫຼືວ່າເຮັດວຽກໃຫ້ກັບໂຮງງານນີ້ໄດ້ເນາະ. ເຂົາເຈົ້າກະຍັງຕ້ອງໃຊ້ແບບບຸກຄະລາກອນບ້ານເຂົາທີ່ເຂົ້າມາເນາະ ບາງຢ່າງເນາະທຸກຄົນ. ກະຖືວ່າຊິເຮັດໃຫ້ຊາວຈີນກະເພີ່ມຂຶ້ນຢູ່ໃນເຂດນີ້. ຄືຊ້າຍມືນີ້ກະຖືວ່າເປັນອີກໂຮງງານໜຶ່ງເນາະ, ຖືວ່າໃຫຍ່ຫຼາຍ ແລ້ວກະມີເບິ່ງເປັນຕຶກນ້ອຍໆເນາະ ສູງຂຶ້ນເປັນແບບຄືຫໍບັງຄັບການ ຄືຫໍບັງຄັບການເຄື່ອງບິນນີ້ແຫຼະທຸກຄົນ ທີ່ວ່າເພິ່ນສ້າງຢູ່ຊ້າຍມື ຢູ່ກາງໂຮງງານຫັ້ນເນາະ. ເຊິ່ງວ່າສູງຢູ່ ຄືປະມານຢູ່ຕຶກ 20 ຊັ້ນນີ້ແຫຼະທຸກຄົນ, ຖືວ່າສູງເນາະ. ນີ້ໂຮງງານ ສອງໂຮງງານນີ້ ທັງຊ້າຍມື ແລະ ຂວາມືນີ້ ໃນຈຸດນີ້ຖືວ່າຊິມີຄົນລາວມາເຮັດວຽກຢູ່ນີ້ຫຼາຍ. ຍາມເຂົາເຈົ້າເລີກວຽກນີ້ ຊິເຫັນເປັນວຸ້ນໆເນາະ ໃນເຂດນີ້. ນີ້ຊ້າຍຂວາມືເຮົາເນາະ ຊິເຫັນວ່າຈະມີລົດມາຈອດຫຼາຍ, ຊິມີທັງລົດໄຟຟ້າ ແລ້ວກະລົດນ້ຳມັນຕ່າງໆນີ້ແຫຼະທຸກຄົນ. ແຕ່ວ່າລົດໄຟຟ້າທີ່ວ່າເພິ່ນມາໃຊ້ຢູ່ນີ້ກະຫຼາຍທຸກຄົນ. ມື້ນີ້ກະຊິລອງພາທຸກຄົນຂີ່ໄປຊື່ເນາະ ເສັ້ນທາງນີ້ ຊື່ໄປ. ສ່ວນໃຫຍ່ມາແຕ່ລະເທື່ອກະມາຮອດຈຸດນີ້ ແລ້ວກະພາທຸກຄົນລ້ຽວຊ້າຍເນາະ, ແຕ່ວ່າເທື່ອນີ້ຊິພາທຸກຄົນຂີ່ຊື່ໆໄປ. ແລະ ເສັ້ນທາງນີ້ກະໜ້າຈະໄປຊອດແຖວເຂດອຸດສາຫະກຳໂນນທອງເນາະ, ເຊິ່ງວ່າເປັນອີກເຂດໜຶ່ງທີ່ວ່າ ຢູ່ແຖວຫຼັກ 22 23 ຫັ້ນເນາະ ທີ່ວ່າເປັນເຂດອຸດສາຫະກຳ ທີ່ວ່າມີໂຮງຈັກໂຮງງານຕ່າງໆ. ທີ່ດິນໃນເຂດນີ້ ເຮົາຊິເຫັນວ່າຄ່ອນຂ້າງວ່າເປັນທີ່ດິນທີ່ວ່າພຽງດີເນາະ ພຽງດີສຳລັບທຸລະກິດທີ່ວ່າເຂົ້າມາຕັ້ງ ຫຼືວ່າເຂົ້າມາດຳເນີນກິດຈະການຕ່າງໆໃນເຂດນີ້ ກໍບໍ່ຄ່ອຍໄດ້ປັບໜ້າດິນປານໃດ ແລະກະນ້ຳກະໜ້າຈະບໍ່ຖ້ວມໃນເຂດນີ້ ນ້ຳບໍ່ຖ້ວມ. ເບິ່ງແລ້ວນີ້ຄືສູງໆຢູ່ເນາະ. ນີ້ທຸກຄົນ ມື້ນີ້ເຮົາເຂົ້າມາຮອດຈຸດນີ້ ຖືວ່າຊິເຫັນຂວາມືນີ້ເນາະ ເປັນໂຮງງານໃຫຍ່ເລີຍ ແຕ່ວ່າກໍບໍ່ຮູ້ວ່າເປັນໂຮງງານຫຍັງເນາະ. ກໍຖືວ່າເປັນຄັ້ງແລກທີ່ວ່າເຮົາໄດ້ເຂົ້າມາທາງນີ້. ນີ້ກໍຖືວ່າລົດກອກໆກໍມາສົ່ງຜູ້ໂດຍສານຮອດນີ້ເສີຍ ເພິ່ນກໍເປັນບໍລິສັດໃຫຍ່ເລີຍ. ນີ້ເນາະ ເສັ້ນທາງທີ່ວ່າເພິ່ນຕັດໄປ ໜ້າຈະໄປອອກທີ່ຫຼັກ 22 23 ພຸ້ນແຫຼະທຸກຄົນ ເຂດໂນນທອງເນາະ ເຂດໂນນທອງ. ເສົາໄຟເຍືອງທາງກໍຖືວ່າເປັນໂຊລາເຊວຢູ່ໃນເຂດນີ້. ເປັນເສັ້ນທາງງາມເລີຍ ແຕ່ວ່າເຮົາກໍຊິລ້ຽວລົດກັບເນາະທຸກຄົນ ກໍຊິກັບໄປ ພາທຸກຄົນໄປເບິ່ງອີກມຸມໜຶ່ງເນາະ ແລ້ວກໍຊິອອກໄປທຸກຄົນ. ຖືວ່າໃຫຍ່ເລີຍ ເຮົາມາເບິ່ງມຸມນີ້ຂອງໂຮງງານນີ້ ຖືວ່າໃຫຍ່ຫຼາຍ ກໍສາມາດສ້າງວຽກງານໃຫ້ກັບປະຊາຊົນໄດ້ຫຼາຍເຕີບເນາະ ຢູ່ໃນເຂດນີ້ ເຂດເສດຖະກິດກວມລວມນີ້ ກໍຈາກທີ່ວ່າເຮົາເຫັນໃນຂ່າວກໍປະມານ 5-6 ພັນຄົນເນາະ ທີ່ວ່າສາມາດມີອາຊີບທີ່ວ່າເຂົ້າມາເຮັດວຽກໃນນີ້ເນາະ. ແຕ່ວ່າຊ່ວງໂຄວິດນີ້ກໍຖືວ່າຫຼາຍຄົນກໍບໍ່ມີວຽກເນາະ. ຕອນນີ້ກໍຖືວ່າໂຮງງານຫຼາຍໆບ່ອນກໍເລີ່ມເຂົ້າມາຕັ້ງ ແລະ ຫຼາຍໆຢ່າງກໍເລີ່ມມາເປີດກິດຈະການໃໝ່ ມາບຸກຕະຫຼາດລາວເນາະ. ເຊິ່ງວ່າເຮົາຊິເຫັນວ່າຫຼາຍໆທຸລະກິດທີ່ເຮົາບໍ່ເຄີຍເຫັນມາກ່ອນ ກໍເລີ່ມເຫັນ ຢ່າງເຊັ່ນເປັນຮ້ານນ້ຳຊາຕ່າງໆທີ່ເຂົ້າມາຈາກຈີນນີ້ເນາະ ບໍ່ວ່າຊິເປັນບິນຊຸນ ໝີ່ເຊຍ ແລະກະອີກຫຼາຍໆແບຣນທຸກຄົນ ບໍ່ວ່າຊິເປັນຮ້ານຂາໄກ່ ຮ້ານອາຫານຈີນຕ່າງໆທີ່ວ່າເຂົ້າມາ ແລ້ວກະຊິມີທັງຊຸບເປີມາເກັດ ເປັນແບບຂອງຈີນ ຂອງເກົາຫຼີເນາະ ທີ່ເຂົ້າມາ ຢ່າງເຊັ່ນ ດີມາກ ແລ້ວກະອີກຫຼາຍໆແບຣນທຸກຄົນ ເຊິ່ງວ່າກະເຮັດໃຫ້ມີຫຼາຍໆຢ່າງເນາະ ທີ່ວ່າເປັນຕົວເລືອກດ້ານສິນຄ້າເນາະ. ແຕ່ກ່ອນກະຖືວ່າສ່ວນໃຫຍ່ກະຊິເປັນສິນຄ້າໄທ ແຕ່ວ່າປັດຈຸບັນນີ້ກະຄ່ອນຂ້າງວ່າສິນຄ້າຈີນກະເຂົ້າມາຫຼາກຫຼາຍຢ່າງ ເປັນເຄື່ອງປຸງ ຫຼືວ່າເຄື່ອງປະກອບອາຫານຕ່າງໆ ກະຖືວ່າຄົນລາວກະບາງຄົນກະເອົາຜົວຈີນເມຍຈີນ ກະເລີ່ມເປັນແບບວັດທະນະທຳການກິນການຢູ່ແບບຈີນ ແບບເກົາຫຼີ ແບບຕ່າງຊາດໄປເນາະ. ຄືແຕ່ກ່ອນກະຖືວ່າສ່ວນໃຫຍ່ກະຊິນຳໃຊ້ອາຫານ ຫຼືວ່າເຄື່ອງປຸງຂອງໄທເກືອບ 100% ແຕ່ວ່າດຽວນີ້ກະຖືວ່າທຸລະກິດຊາວຈີນ ຫຼືວ່າວັດທະນະທຳຂອງຈີນເລີ່ມເຂົ້າມາເນາະ ເລີ່ມມີການສ່ວນແບ່ງ ມີສ່ວນແບ່ງການຕະຫຼາດໄປເນາະ. ນີ້ກະເປັນອີກເສັ້ນທາງໜຶ່ງທີ່ເປັນເສັ້ນທາງໂຄ້ງອອກຈາກໂຮງງານທຸກຄົນ ແລະ ທາງໜ້າເຮົາກໍຊິເປັນໂຮງງານກັ່ນນ້ຳມັນເນາະທຸກຄົນ ເປັນນ້ຳມັນກັ່ນ ໂຮງງານກັ່ນນ້ຳມັນແຫ່ງແລກ. ໂອ້ຍ ຖ້າເວົ້າຜິດເວົ້າຖືກກໍຕ້ອງຂໍໂທດຂໍອະໄພທຸກຄົນ ລີ້ນພັນກັນ. ມື້ນີ້ກະຖືວ່າເປັນອີກຄລິບໜຶ່ງເນາະ ທີ່ວ່າມື້ນີ້ກະໄດ້ມາບັນຍາຍໃຫ້ທຸກຄົນໄດ້ຟັງຄືນ ເພາະວ່າເຮົາໄປຖ່າຍມາເນາະ ກະ ໂອ້ຍ ເສຍດາຍຫຼາຍ ເຊິ່ງວ່າມັນມີແຕ່ສຽງລົມເນາະ ເນື່ອງຈາກອຸປະກອນມີບັນຫາ ກໍເລີຍບໍ່ໄດ້ໃຫ້ທຸກຄົນໄດ້ຟັງສົດໆ ກໍເລີຍມາບັນລະຍາຍໃຫ້ທຸກຄົນໄດ້ຮັບຊົມຮັບຟັງຄືນ. ແລະ ຕອນນີ້ເຮົາກໍຊິອອກໄປຈາກນີ້ແລ້ວທຸກຄົນ ກໍຖືວ່າເປັນອີກຄລິບໜຶ່ງເນາະ ທີ່ວ່າບ່າວແມນໄຊໄດ້ເຂົ້າມານຳສະເໜີໃນເຂດນີ້ອີກເທື່ອໜຶ່ງທຸກຄົນ. ຖືວ່າມື້ນີ້ກະເປັນວັນທີ 18 ເນາະທຸກຄົນ ໄດ້ເຂົ້າມາອີກຄັ້ງ. ກະຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ. ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນ ກະຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະ ຕອນນີ້ກໍຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ.